ฉัน ทอดไปยังบ้านเธอ เชื่อมโยงถึงเสมอ กี่ร้อยกิโล ก็สายเดียวกัน ເຮົາມາຮຽນ ມາຮຽນຮູ້ ມາດູ ມາຢູ່ ມາຮ່ວມກັນ ໃຫ້ຊີວິດເຮົາສຳພັນ ບ້ານ ฉัນ ບ້ານເພິ່ນ. ບ້ານຂ້ອຍຢູ່ອີສານ ບ້ານຂ້າເຈົ້າຢູ່ເໜືອ ບ້ານຂ້ານ້ອຍຢູ່ໃຕ້ ໄມ່ວ່າຢູ່ໄຫນ ກໍໄປເຖິງກັນ ແຜ່ນດິນພື້ນກວ້າງໃຫຍ່ ຢູ່ໃຕ້ຟ້າດຽວກັນ ບ້ານເທີບ້ານฉัນ ຄືບ້ານດຽວກັນ ຄືບ້ານຂອງເຮົາ. ເຮົາມາຮຽນ ມາຮຽນຮູ້ ມາດູ ມາຢູ່ ມາຮ່ວມກັນ ໃຫ້ຊີວິດເຮົາສຳພັນ ຮ່ວມໃຈກັນເປັນໜຶ່ງດຽວ ເຖິງແມ້ເຮົາຈະຕ່າງກັນ ສົ່ງກຳລັງໃຈມາກ່ຽວ ຮ້ອຍຮ່ວມກັນເປັນໜຶ່ງດຽວ ຄອບຄົວດຽວກັນ ແຜ່ນດິນດຽວກັນ ບ້ານฉัນ ບ້ານເຮົາ. ບ້ານຂ້ອຍຢູ່ອີສານ ບ້ານຂ້າເຈົ້າຢູ່ເໜືອ ບ້ານຂ້ານ້ອຍຢູ່ໃຕ້ ໄມ່ວ່າຢູ່ໄຫນ ກໍໄປເຖິງກັນ. ເຮົາມາຮຽນ ມາຮຽນຮູ້ ມາດູ ມາຢູ່ ມາຮ່ວມກັນ ໃຫ້ຊີວິດເຮົາສຳພັນ ບ້ານฉัນ ບ້ານເພິ່ນ ແຜ່ນດິນດຽວກັນ ບ້ານฉัນ ບ້ານເຮົາ. ຫຼ້າສຸດ ອາຈານອຳນວຍການໂຮງຮຽນເພິ່ນເອີ້ນບ່າວເພີດຂຶ້ນໄປຫາ ບໍ່ຮູ້ວ່າເອີ້ນຂຶ້ນໄປຫຍັງ ກໍໜ້າຈະເອີ້ນໄປຖາມນັ້ນແຫຼະ ໄປແນວໃດມາແນວໃດ ອັນທີ່ມາໃຫ້ມັນດີບໍ່ ຫຼືວ່າບໍ່ດີແບບນີ້ນະ ຢ້ານມັນມີບັນຫາ ຖ້າມັນບໍ່ມີແລ້ວກໍບໍ່ເປັນຫຍັງ ແຕ່ຖ້າມັນມີແລ້ວບ່າວເພີດຊິເສຍຫາຍເນາະພີ່ນ້ອງ ບ່າວເພີດຕ້ອງຮັບຜິດຊອບດ້ານນັ້ນແບບນີ້. ໂອເຄເນາະພີ່ນ້ອງ ບ່າວເພີດເຂົ້າໃຈເຂົາເຈົ້າ ເຂົ້າໃຈອາຈານ ບໍ່ເປັນຫຍັງ ດຽວເພິ່ນຊິໄປຫາອາຈານ. ເອົາ ເອົາໄປປັນກັນກິນເດີ ຢ່າຍາດກັນ ຢ່າຕີກັນເດ້ ປັນກັນກິນ ມັນມີຫຼາຍກ້ອນຢູ່ໃນຫັ້ນນະ ໄປເລີຍ ໄດ້ຂະໜົມແລ້ວແລ່ນເລີຍ. ແລ້ວອັນ ພວກນ້ອງເປັນຊົນເຜົ່າຫຍັງຊະ? ຊົນເຜົ່າລາວລຸ່ມ. ລາວລຸ່ມ. ແຕ່ພາສາທີ່ເຈົ້າເວົ້າມັນພາສາຫຍັງ? ພາສາລາວ. ເວົ້າເມື່ອກີ້ນີ້ຫາໃດ? ຄືບໍ່ແມ່ນພາສາລາວນີ້ແຫຼະ? ເຈົ້າເວົ້າພາສາບ້ານເຜົ່າຂອງຄົນ? ບໍ່ ບ້ານພໍ່ນ້ອງ. ບ້ານເຜົ່າເຈົ້າ? ບ້ານພໍ່. ບ້ານພໍ່. ພໍ່ເຈົ້າເປັນເຜົ່າຫຍັງ? ກໍລາວລຸ່ມ ແຕ່ວ່າຢູ່ແຖວນີ້. ເຕ້ ເວົ້າແບບໃດ ພາສາບ້ານພໍ່ເຈົ້າຫະ? ອ້າຍຟັງເມື່ອກີ້ນີ້ຄືບໍ່ແມ່ນພາສາລາວນີ້ແຫຼະ ທີ່ເຈົ້າຄຸຍກັນເມື່ອກີ້ນີ້ນະ ຫຼືວ່າອ້າຍ ອັນ ມັນສຳນຽງມັ້ງເນາະ ທີ່ຈິງເປັນພາສາລາວ ແຕ່ວ່າສຳນຽງອ້າຍບໍ່ຄຸ້ນຫູເນາະ ກໍເລີຍ ອັນ ຄືກັນກັບສຳນຽງຂອງອ້າຍກັບຊິເຈົ້າຫັ້ນແຫຼະ ອ້າຍເປັນຄົນຄຳມ່ວນເດ້ ອ້າຍເວົ້າອີກແບບໜຶ່ງ. ຖ້າເປັນຄົນ ອັນ ໄຊຍະບູລີກັບ ເຂົາກໍຊິວ່າ ອັນ ສະໃດ ໄປສະໃດ ເຮັດຫຍັງ ແບບນີ້ນະ ໄປໄຊຍະເນາະ ໄປໃສ ເຮັດຫຍັງ ສຳນຽງບໍ່ຄືກັນເນາະ. ຄັນຄືອ້າຍກໍຊິບອກວ່າໄປໃສ ເຮັດຫຍັງ. ຄັນຄືຄົນນັ້ນປາກລາຍກໍຊິເວົ້າອີກແບບໜຶ່ງ. ຄົນປາກລາຍຊິເວົ້າຄືກັນກັບຄົນຈັງຫວັດເລີຍ. ແຕ່ວ່ານ້ອງໆເວົ້າເມື່ອກີ້ນີ້ເວົ້າໄວໆ ບ່າວເບີດລະຟັງບໍ່ຊັດ ຟັງບໍ່ທັນວ່າເຂົາເຈົ້າເວົ້າພາສາຫຍັງ. ຄິດວ່ານ້ອງເປັນຄົນຊົນເຜົ່າຊັ້ນດອກ ແຕ່ຈິງບໍ່ແມ່ນ ເປັນຄົນບ້ານນາມອນນີ້ມີຄົນລາວລຸ່ມ ແລ້ວກໍຄົນກຶມມຸແມ່ນບໍ່? ໂດຍ. ຢູ່ນຳກັນເນາະ. ຊິເຈົ້າກໍເວົ້າພາສາກຶມມຸໄດ້ບໍ່? ບໍ່ໄດ້. ບໍ່ມີໃຜໄດ້ເລີຍ. ນ້ອງມົນກໍເວົ້າບໍ່ໄດ້. ແຕ່ມາຢູ່ນຳຄົນກຶມມຸນີ້ເນາະ. ຄົນກຶມມຸສ່ວນຫຼາຍຢູ່ນີ້ເນາະ ຫຼາຍເນາະ. ສົມພໍເຈົ້າຈັ່ງບໍ່ອາຍເນາະ ແນວຊິເຈົ້າມາແຕ່ໄຊຍະເນາະ ກໍເລີຍບໍ່ຄ່ອຍອາຍປານໃດ. ເສັງແລ້ວລະຊິກັບມາຢູ່ນາຍາວພຸ້ນ. ໂດຍ. ບ້ານພໍ່ພຸ້ນ. ເສັງແລ້ວລະນ້ອງກໍຈະໄປຢູ່ທ່ານາ. ໄປຢູ່ທ່ານາ. ພໍ່ປູກເຮືອນໄວ້ຫັ້ນຫຼັງໜຶ່ງ. ພໍ່ປູກເຮືອນໄວ້ຢູ່ພຸ້ນ. ແລ້ວມາຢູ່ນີ້ນີ້ຢູ່ນຳໃຜ? ຢູ່ນຳບ້ານແມ່ບໍ່ ຫຼືບ້ານໃຜ? ບ້ານນີ້ ບ້ານແມ່. ບ້ານແມ່. ແຕ່ວ່າບ້ານພໍ່ລາວຢູ່ທາງພຸ້ນເນາະ. ບ້ານພໍ່ນ້ອງຢູ່ຫົງສາ. ໂອ້ ບ້ານພໍ່ຢູ່ຫົງສາ ແຕ່ວ່າພໍ່ໄປຊື້ດິນປູກເຮືອນຢູ່ໄຊຍະເນາະ. ແລ້ວມາເຂົ້າໂຮງຮຽນຊື່ໆຢູ່ນີ້ເນາະ. ປີໜ້າກໍກັບມາເຂົ້າຢູ່ນີ້ຄືເກົ່າ. ປີໜ້າຊິເຂົ້າຢູ່ໄຊຍະ. ປີໜ້າຊິໄປໄຊຍະແລ້ວ. ຊິບໍ່ໄດ້ເຈີນ້ອງຢູ່ພີ້ແລ້ວບັດນີ້ ຊິໄດ້ໄປເຈີຢູ່ໄຊຍະພຸ້ນບັດນີ້. ມາພີ້ ມາພີ້. ໂອ້ຍ ຢາກຫຼິ້ນນຳແຕ່ກະອາຍ ເຮັດຈັ່ງໃດ ນ້ອງໆນີ້ ຢາກຫຼິ້ນນຳໄດ໋ແຕ່ອາຍ. ຄ້າຍໆຄືແບບວ່າເຂົາເຈົ້າບໍ່ກິນໂຕອ້ຽນ ແຕ່ຈ້ຳນ້ຳມັນຫັ້ນນະ ເນາະ. ເຂົ້າໃຈບໍ່? ເຂົ້າໃຈຄວາມໝາຍບໍ່? ແບບບໍ່ກິນອ້ຽນຫັ້ນນະ ແຕ່ວ່າຈ້ຳນ້ຳແກງ. ບໍ່ກິນຕ້ອນມັນ ແຕ່ວ່າຈ້ຳນ້ຳມັນແບບນີ້ນະ ຢາກຫຼິ້ນນຳແຕ່ກະອາຍນະ ແບບດຽວກັນນີ້ແຫຼະ. ໂອເຄເນາະພີ່ນ້ອງເນາະ ຕອນນີ້ບ່າວເພີນນັ່ງຖ້າ ເພາະວ່ານ້ອງໆໄປໂຮງຮຽນມາລະ. ທີ່ຈິງແລ້ວບ່າວເພີນຈະເອົາຂອງໄປໃຫ້ນ້ອງຫາກະທັນຢູ່ ແຕ່ວ່າບ່າວເພີນເລືອກທີ່ຈະບໍ່ເອົາໃຫ້ ເພາະວ່າມັນໃກ້ຊົ່ວໂມງສອນ ຫຼືວ່າໃກ້ຊົ່ວໂມງຮຽນຂອງນ້ອງ ຢ້ານມັນມີຜົນກະທົບ ແລ້ວກໍຢ້ານມັນມີບັນຫາກັບໂຮງຮຽນ. ບ່າວເພີນກໍເລີຍບໍ່ຟ້າວໃຫ້ ເອົາໄວ້ໃຫ້ນ້ອງໆເລີກໂຮງຮຽນຊະກ່ອນ ແລ້ວບ່າວເພີນຈັ່ງຊິເອົາເຄື່ອງເອົາຂອງໄປໃຫ້ນ້ອງເນາະ ແລ້ວບ່າວເພີນຈະພາໄປເບິ່ງແຕ່ລະເຮືອນແຕ່ລະຫຼັງເນາະພີ່ນ້ອງເນາະ. ລ່າສຸດອາຈານອຳນວຍການໂຮງຮຽນເພິ່ນເອີ້ນບ່າວເພີນຂຶ້ນໄປຫາ ບໍ່ຮູ້ວ່າເອີ້ນຂຶ້ນໄປຫຍັງ ກໍໜ້າຈະເອີ້ນໄປຖາມນັ້ນແຫຼະ ໄປແນວໃດມາແນວໃດ ອັນທີ່ມາໃຫ້ມັນດີບໍ່ ຫຼືວ່າບໍ່ດີແບບນີ້ນະ ຢ້ານມັນມີບັນຫາ. ຖ້າມັນບໍ່ມີແລ້ວກໍບໍ່ເປັນຫຍັງ ແຕ່ຖ້າມັນມີແລ້ວບ່າວເພີນຊິເສຍຫາຍເນາະພີ່ນ້ອງ ບ່າວເພີນຕ້ອງຮັບຜິດຊອບແບບນັ້ນແບບນີ້. ໂອເຄເນາະພີ່ນ້ອງ ບ່າວເພີນເຂົ້າໃຈເຂົາເຈົ້າ ເຂົ້າໃຈອາຈານ ບໍ່ເປັນຫຍັງ ດຽວເພິ່ນຊິໄປຫາອາຈານອຳນວຍການໂຮງຮຽນເຂົາເຈົ້າ. ເຄື່ອງຂອງກໍປະໄວ້ນີ້ແຫຼະ. ເອົາ ຊິເຈົ້າບໍ່ໄປໂຮງຮຽນ? ໂອເຄເນາະພີ່ນ້ອງເນາະ ບ່າວເພີນອາດຈະບໍ່ໄດ້ຖ່າຍດອກ ເພາະວ່າມັນເປັນເລື່ອງສ່ວນຕົວ. ດຽວບ່າວເພີນຈະມາອັບເດດ ຖ້າອາຈານເພິ່ນເວົ້າແນວໃດ ຄຸຍໃດກັບບ່າວເພີນ ດຽວເພິ່ນຈະມາອັບເດດມາເລົ່າໃຫ້ຟັງ. ດຽວເພິ່ນອາດຈະບໍ່ໄດ້ຖ່າຍເນາະພີ່ນ້ອງເນາະ. ບ່າວເພີນກໍໄປຫາອາຈານເພິ່ນມາຮຽບຮ້ອຍລະ. ອາຈານເພິ່ນຢາກຮູ້ ເພິ່ນຢາກຮູ້ວ່າເຮົາມາຊ່ວຍເຫຼືອ ແລ້ວກໍນ້ອງໆນັກຮຽນເນາະພີ່ນ້ອງເນາະ ນ້ອງໆນັກຮຽນມີຫຍັງແດ່ ມູນລະຄ່າເທົ່າໃດ ແບບນີ້ເຂົາເຈົ້າຈະລົງບັນທຶກໄວ້ ເພື່ອເປັນການແບບບັນທຶກການເຄື່ອນໄຫວຂອງໂຮງຮຽນແບບນີ້ນະ ວ່າມີໜ່ວຍງານໃດ ມີໃຜແບບໃດມາຊ່ວຍເຫຼືອ ຫຼືວ່າມາແບ່ງປັນ ຫຼືວ່າຢິບຍື່ນ ຫຼືແມ່ນຫຍັງກະຕາມແຕ່ນະພີ່ນ້ອງ ທີ່ກ່ຽວກັບໂຮງຮຽນ ເພິ່ນຢາກໄດ້ຂໍ້ມູນໂຕນັ້ນ ເພິ່ນບອກບໍ່ໄດ້ມີຫຍັງດອກ ເພິ່ນວ່ານີ້ແຫຼະ. ກະບ່າວເພີນກໍໄດ້ໄປຄຸຍກັບເພິ່ນຮຽບຮ້ອຍລະ ກໍບໍ່ໄດ້ມີຫຍັງ ເອົາໄວ້ອາທິດໜ້າບ່າວເພີນຈະກັບມາອີກ ບ່າວເພີນຈະເອົາໝາກບານ ແລ້ວກໍໝາກບານເຕະບານຕີ ຫຼືວ່າລູກຟຸດບອນ ວອນເລບອນນັ້ນແຫຼະພີ່ນ້ອງ ແລ້ວກໍຕະກໍ້ເນາະພີ່ນ້ອງເນາະ ມາມອບໃຫ້ໂຮງຮຽນ ແລ້ວກໍບວກກັບຂະໜົມ ດຽວບ່າວເພີນຈະຊື້ຂະໜົມມາຕື່ມ ເພາະວ່າຂະໜົມທີ່ພໍ່ອະທິສັນເພິ່ນເອົາໃຫ້ບ່າວເພີນໄວ້ກ່ອນໜ້ານັ້ນຫັ້ນ ມັນໝົດແລ້ວເນາະພີ່ນ້ອງເນາະ. ດຽວບ່າວເພີນຈະຊື້ຕື່ມມາແຈກນ້ອງໆນີ້. ສຳລັບຜູ້ໃດຢາກຮ່ວມ ຫຼືວ່າຢາກຮ່ວມແບ່ງປັນນ້ອງໆເນາະ ພີ່ນ້ອງເນາະ ກະຕິດຕໍ່ບ່າວເພີນໄດ້ມາທີ່ເພຈເລີຍ ຕິດຕໍ່ບ່າວເພີນໄດ້ຕະຫຼອດເລີຍ. ຢາກມີສ່ວນຮ່ວມນຳເນາະ ພີ່ນ້ອງເນາະ ຊື້ຂະໜົມແຈກນ້ອງໆນັກຮຽນ. ເມື່ອກີ້ນີ້ບ່າວເພີນໄປພົບກັບອາຈານເພິ່ນລະ ສ່ວນລູກຟຸດບອນ ລູກອັນນັ້ນນະມີແລ້ວ ພີ່ນ້ອງເອີຍ ເຫຼືອແຕ່ຂະໜົມ. ແຕ່ຖ້າມັນເປັນໄປໄດ້ເດີ ພີ່ນ້ອງເດີ ຖ້າມັນເປັນໄປບໍ່ໄດ້ແລ້ວກະບໍ່ເປັນຫຍັງ ບ່າວເພີນຈະຫາວິທີຂອງບ່າວເພີນເອງນັ້ນແຫຼະ ບ່າວເພີນຈະເປັນຂອງບ່າວເພີນເອງ ກໍສ່ວນຫຼາຍຈະເປັນຂອງບ່າວເພີນເລີຍ ພີ່ນ້ອງ. ຖ້າເກີດວ່າມັນບໍ່ມີຫຍັງເນາະ ຖືວ່າເປັນການຊ່ວຍເຫຼືອ ຫຼືວ່າເປັນການຜູກມິດ ຫຼືວ່າເປັນການແບບຮັກແພງ ເປັນນ້ຳຈິດນ້ຳໃຈຈາກເຮົາ. ເຮົາອາດຈະໃຫ້ໄດ້ບໍ່ຫຼາຍ ແຕ່ເຮົາກໍໃຫ້ດ້ວຍຈິດດ້ວຍໃຈເນາະ ເລັກໆນ້ອຍໆກໍບໍ່ວ່າກັນ. ຂໍພຽງແຕ່ວ່າມັນໃຫ້ດ້ວຍໃຈ ມັນກໍສຳຄັນແລ້ວເນາະ ພີ່ນ້ອງເນາະ. ກະເລື່ອງທັງໝົດກໍບໍ່ໄດ້ມີຫຍັງ ພີ່ນ້ອງ ກໍມີແຕ່ສ່ຳນີ້. ເພິ່ນກໍທີແລກເພິ່ນກໍຕົກໃຈເດ້ ເພິ່ນກໍຕົກໃຈ ຄິດວ່າອາຈານເພິ່ນຊິເອີ້ນເພິ່ນຂຶ້ນໄປເຮັດຫຍັງຊັ້ນເນາະ ຂຶ້ນໄປ ເພາະວ່າບ່າວເພີນມາເປັນຄົນແປກໜ້າ ເປັນຄົນຕ່າງຖິ່ນຫັ້ນນະ ເປັນຄົນຕ່າງຖິ່ນ ແລ້ວມາແບບນີ້ນະ ໂດຍທີ່ບໍ່ໄດ້ຂໍອະນຸຍາດຈາກເຂົາເຈົ້ານະ. ເພາະວ່າບ່າວເພີນກໍບໍ່ຄິດເຖິງໂຕນັ້ນ ເພາະວ່າບ່າວເພີນກໍຄິດແຕ່ວ່າບ່າວເພີນມາດຸ ແລ້ວເຂົາເຈົ້າກໍຈື່ບ່າວເພີນແລ້ວແຫຼະ ແຕ່ເຂົາເຈົ້າກໍຮູ້ແລ້ວແຫຼະວ່າເປັນບ່າວເພີນ ເຂົາເຈົ້າກໍຢາກໄດ້ຂໍ້ມູນຊື່ໆ ພີ່ນ້ອງເນາະ ຢາກໄດ້ຂໍ້ມູນຊື່ໆ ຢາກໄດ້ຂໍ້ມູນແບບ ກໍຄືແບບວ່າຂໍ້ມູນກໍຄືມີງົບປະມານເທົ່າໃດເທົ່າໃດແບບນີ້ນະ ເຂົາເຈົ້າຈະມີບັນທຶກປະຈຳວັນ ຫຼືວ່າບັນທຶກອັນຂອງໂຮງຮຽນຂອງເຂົາເຈົ້າແຫຼະ ຕາຕະລາງເຂົາເຈົ້າກໍມາໃຫ້ເບິ່ງ ມີຜູ້ໃດມາເຮັດກິດຈະກຳດີໆ ອັນໃດແບບໃດ ເຂົາເຈົ້າກໍໃຫ້ບ່າວເພີນເບິ່ງ ອະທິບາຍເພິ່ນຢ່າງເຂົ້າໃຈເນາະ ເພາະວ່າຢ້ານບ່າວເພີນເຂົ້າໃຈຜິດ. ບ່າວເພີນກໍເຂົ້າໃຈແລ້ວ ບ່າວເພີນເຂົ້າໃຈແລ້ວ ບ່າວເພີນກໍເຂົ້າໃຈອາຈານເນາະ ເອົາເປັນວ່າເຂົ້າໃຈອາຈານ ອາຈານກໍເຂົ້າໃຈບ່າວເພີນ. ໂອເຄນະ ພີ່ນ້ອງເນາະ ດຽວບ່າວເພີນຈະນັ່ງລໍໜ້ອຍໜຶ່ງ ແລ້ວນ້ອງໆເລີກໂຮງຮຽນມາແລ້ວ ບ່າວເພີນຊິເອົາເຄື່ອງຂອງໄປມອບໃຫ້ນ້ອງໆ ແລ້ວກໍໄປແຕ່ລະເຮືອນ ແຕ່ລະຫຼັງ ແຕ່ລະບ່ອນເນາະ ພີ່ນ້ອງ ກໍຊິພະຍາຍາມຢາຍໃຫ້ມັນຄົບທຸກຫຼັງຫັ້ນແຫຼະ. ກໍພໍຊ່ວຍບັນເທົານ້ອງໆໄປໄດ້ເລື້ອຍໆ ພີ່ນ້ອງເອີຍ. ອີກບໍ່ກີ່ອາທິດ ສອງອາທິດ ອາທິດໜ້ານີ້ນ້ອງກໍເລີ່ມຊິເສັງແລ້ວ ພີ່ນ້ອງ ໃກ້ຊິເສັງແລ້ວເດ້ນີ້. ອີກ 2 ອາທິດບໍ ອາຈານເພິ່ນບອກວ່າ ບອກບ່າວເພີນວ່າອີກປະມານ 2 ອາທິດນີ້ແຫຼະ ຊິເສັງໂຮງຮຽນພວກ ມ.1 ມ.2 ມ.3 ແລ້ວກໍ ມ.5 ມ.6 ສ່ວນ ມ.4 ກັບ ມ.7 ນັ້ນ ຍັງຕ້ອງໄດ້ຮຽນຕໍ່ ພີ່ນ້ອງ ເພາະວ່າ ມ.4 ກັບ ມ.7 ເປັນການເສັງຈົບຊັ້ນແບບມັດທະຍົມຕອນຕົ້ນກັບຕອນປາຍເນາະ ພີ່ນ້ອງເນາະ ກໍເລີຍຕ້ອງໄດ້ເສັງນຳຫຼັງໝູ່ ພວກ ມ.1 ມ.2 ມ.3 ແລ້ວກໍ ມ.5 ມ.6 ຕ້ອງເສັງກ່ອນ. ອີກ 2 ອາທິດກວ່າໆນີ້ເຂົາເຈົ້າກໍຊິເສັງລະ. ນ້ອງໆນັກຮຽນກຳລັງຊິກັບບ້ານ. ໜ້າຮັກເນາະ ມີແຕ່ຄົນເປັນຕາແພງ. ຢູ່ນີ້ມີຄົນເວົ້າໄທໄດ້ຢູ່ປະນີ້? ໄດ້ໝົດທຸກຄົນ ໄດ້ໝົດທຸກຄົນ. ຟັງພາສາໄທກໍເຂົ້າໃຈເນາະ. ໂອ້ໂຫ ຂະໜາດບໍ່ໄດ້ຮຽນເດ້ແມ່ນບໍ່? ມັນເວົ້າເອງໄດ້ແມ່ນບໍ່? ບໍ່ໄດ້ຮຽນກໍເວົ້າພາສາໄທໄດ້ ຟັງເຂົ້າໃຈເນາະ ເຂົ້າໃຈ. ຄົນໄທມາທ່ຽວດູໄດ້ແຖວບ້ານເຮົາກໍເນາະ. ເຂົາຂີ່ລົດມາ. ນ້ອງໆໜ້າຮັກວ່ະ ພຸ້ນ ສອງຄົນພຸ້ນ. ເອີ ໜູຍິ້ມ ເອົາ ຍິ້ມ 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 ຍິ້ມໃຫ້ເຫັນແຂ້ວໜ່ອຍເດີ. ຄົນໃດຊື່ນຸ້ຍ ເສື້ອສີຊົມພູບະ? ເອີ ຜູ້ກຳພ້າຊື່ນຸ້ຍ. ເອີ ລົດຊິງມາແລ້ວ ເອົາລົດອອກໄວ້. ເອົາ ບາຍບາຍ ບາຍບາຍທຸກຄົນ ແລ້ວເຈີກັນໃໝ່ເດີ. ນ້ອງມິນຂີ່ຄົນດຽວບໍ່? ນ້ຳມິນຂີ່ກັບນ້ຳມົນ. ແມ່ນຫຍັງ? ຊອກຫາຫຍັງ? ບໍ່ແມ່ນຢູ່ ບາຍ ບາຍບາຍ ແລ້ວເຈີກັນໃໝ່ເດີ. ໂດຍ ຮຽບຮ້ອຍບາດນີ້ພີ່ນ້ອງ ຝົນຕົກ ໂດນຝົນຈົນໄດ້ບໍ່ເພື່ອນ. ໂອ້ ຊິບໍ່ໄດ້ນອນພີ້ບໍ່ນີ້ ຊິບໍ່ໄດ້ຂໍນອນນຳນ້ອງຢີບໍ່ນີ້. ຝົນຕົກແລ້ວ ເມືອບໍ່ທັນ. ມາລີ້ຝົນກ່ອນຈັ່ງເມືອ ຢ່າຟ້າວເມືອ. ໂອ້ ຍ່າງຕາກຝົນເລີຍບາດນີ້. ໂອ້ ຝົນຕົກແຮງຂະໜາດນີ້. ໄປໃສ ອາບນ້ຳບໍ່? ແລ້ວອ້າຍຊິໄປຫຼິ້ນນຳເດີ ແລ້ວອ້າຍຊິໄປຫາຢູ່ເຮືອນ. ນ້ອງນີ້ກັບໝູ່ໄປອາບນ້ຳ. ໄປອາບນ້ຳບໍ່? ໄປເອົານ້ຳ ໄປເອົາຫຍັງຊະ? ໄປເກັບຜັກ. ໂອ້ ໄປຮອດພຸ້ນແລ້ວຈັ່ງບອກ ອາຍເນາະ ພິລຶກວ່າອາຍ. ໄປເກັບຜັກຕາມທົ່ງໄຮ່ທົ່ງນາແຫຼະພີ່ນ້ອງ ເຂົາເຈົ້າກໍໄດ້ຫາຢູ່ຫາກິນໄປນີ້ແຫຼະ. ຜັກອັນໃດທີ່ມັນກິນໄດ້ ເຂົາເຈົ້າກໍໄປຫາເອົາມາຂົ້ວມາແກງກິນ ພໍປະທັງພໍແລ້ວ ມື້ແລ້ວເວັນດຽວກະ ໂອ້ ສະຖານະການມັນບັງຄັບ. ຄັນເລືອກໄດ້ ນ້ອງໆກໍບໍ່ຢາກເລືອກແບບນີ້ດອກ ແຕ່ວ່າມັນເລືອກບໍ່ໄດ້ ສະຖານະການມັນບັງຄັບ ແລ້ວກໍຈຳເປັນຕ້ອງໄດ້ຢູ່ກັບມັນເນາະ ສູ້ຕໍ່ໄປ. ຕາມມາເບິ່ງຄອບຄົວນີ້ກ່ອນ ເຮັດຫຍັງນໍ ຄືມີຄວັນໄຟດັງຕວດໆຢູ່. ອໍ ກຳລັງຫຸງເຂົ້າ. ນ້ອງໆກຳລັງຕົ້ມເຂົ້າ. ອໍ ຜັກອັນນີ້ແຫຼະ ເຈົ້າໄປເກັບເມື່ອກີ້ນີ້ຫະ. ໂອ້ ຜັກກູດເນາະ ອັນນີ້ເນາະ. ຜັກກູດນີ້ ປົກກະຕິເຂົາເຈົ້າຊິເຮັດໃສ່ອັນນ້ຳມັນໜ້ອຍໜຶ່ງແມ່ນບໍ່? ໃສ່ນ້ຳມັນ ແລ້ວກໍໃສ່ອັນເກືອ ແປ້ງນົວ ແລ້ວກໍຈົບ ແລ້ວກິນໄດ້. ແຕ່ຖ້າເຂົາເຈົ້າໄປເຮັດໃສ່ກະທຽມ ໃສ່ອັນຫົວຂີງເນາະ ໃສ່ນ້ຳມັນໜ້ອຍໜຶ່ງ ແລ້ວກໍໃສ່ຕຳບັກເຜັດລົງໄປໜ້ອຍໜຶ່ງ ແລ້ວກໍເອົາອັນລົດດີໃສ່ໜ້ອຍໜຶ່ງ ແລ້ວກໍເອົາອັນຊອດຫອຍໃສ່ໜ້ອຍໜຶ່ງ ແຊບ ແຊບຂະໜາດເລີຍລະນີ້ ຜັກກູດນີ້. ແຕ່ວ່າເຂົາເຈົ້າຊິເຮັດແບບທຳມະດາ. ນີ້ ອັນນີ້ຜັກບົ້ງ ນ້ອງໄປເກັບມາເມື່ອກີ້ນີ້ ຕອນຝົນຕົກ. ໂອ້ ໂອ້ ຍັງໄຄຢູ່ ມັນຍັງມີຜັກໃຫ້ເກັບເນາະ ຜັກຕາມທຳມະຊາດເລີຍ. ເຈົ້າກໍເຮັດເປັນບໍ່ ຕົ້ມເຂົ້າແບບລາວນີ້? ບໍ່ເປັນລະເນາະ ບໍ່ເຄີຍເຮັດເນາະ. ເຄີຍແຕ່ໜຶ້ງເອົາ ຄົນລາວເດ້ ຄົນລາວເຂົາເຈົ້າກິນເຂົ້າໜຽວ. ຕ້ອງເປັນນ້ອງຄົນມົ້ງເທົ່ານັ້ນຈັ່ງຊິເຮັດເປັນແບບນີ້ນະ. ເຂົາເຈົ້າຊິອັນນັ້ນໃດ໋ ເຂົາເຈົ້າຊິເອົານ້ຳໃສ່ແລ້ວກໍຕົ້ມ ຕົ້ມໃຫ້ນ້ຳມັນແຫ້ງ ແລ້ວກໍເອົາລົງມາອັນຂ້າງໄຟໄວ້ ເຂົາເຈົ້າເຮັດນະ ເຂົາເຈົ້າຫຸງນະ ວິທີເຂົາເຈົ້າເຮັດນະ ຮຽນຮູ້ໄວ້. ບັດໄດ້ໄປຢູ່ອັນນຳຄົນມົ້ງເຮົາຈັ່ງເຮັດເປັນ. ອ້າຍກໍຮູ້ແຕ່ວິທີເຮັດ ແຕ່ວ່າບໍ່ເຄີຍເຮັດ ເພາະວ່າເຄີຍຖາມເຂົາເຈົ້າ ເຂົາເຈົ້າລ້າງນ້ຳແລ້ວເຂົາເຈົ້າກໍຊິເອົານ້ຳໃສ່ ເອົານ້ຳໃສ່ແລ້ວກໍຕົ້ມມັນປະມານ ກະວ່າມັນໃກ້ຊິສຸກແລ້ວ ເຂົາເຈົ້າກໍເອົາບ່ວງ ເອົາໄມ້ຄົນ ຄົນມັນໃກ້ຊິແຫ້ງແລ້ວ ເຂົາເຈົ້າກໍໃກ້ຊິສຸກ ມັນເລີ່ມມັນສຸກແລ້ວ ເຂົາເຈົ້າເອົາຖອຍໄຟອອກ ໃຫ້ໄຟມັນອ່ອນໆ ຖ້າໄຟແຮງຫຼາຍມັນໄໝ້ໝໍ້ ເພາະວ່ານ້ຳມັນແຫ້ງແລ້ວເດ້. ມັນຟົດຂຶ້ນມາແລ້ວ ລາວກໍເອົາບ່ວງຄົນ ຫຼືວ່າເອົາອັນໄມ້ຄົນແຫຼະ ວິທີການຂອງເຂົາເຈົ້ານະ. ກະວ່າມັນໃກ້ຊິສຸກແລ້ວ ເຈົ້າກໍຖອຍໄຟອອກ ເອົາໄຟອອກໃຫ້ມັນ ບໍ່ໃຫ້ມັນແຮງ. ເຂົາເຈົ້າເປັນຄົນອັນຢູ່ນີ້ເນາະ ນ້ອງໆນີ້ ເປັນຄົນໃນໝູ່ບ້ານນີ້ມາຫຼິ້ນນຳ. ເອົາ ບໍ່ຊ່ອຍວຽກຊ່ອຍງານພໍ່ແມ່ເຕ? ແມ່ບໍ່ຮ້າຍບໍ່ມາຫຼິ້ນນີ້? ເປັນລູກສາວຫຼ້າບະ? ລູກສາວຫຼ້າ ອີ່ແມ່ຮັກ ອີ່ແມ່ແພງເນາະ. ອ້າຍມີຄຳຄົມໜຶ່ງ ລູກສາວຫຼ້າ ລູກສາວດຽວບໍ່ຂ້ຽວກໍບ້າ ລູກສາວຫຼ້າບໍ່ບ້າກໍຂ້ຽວ. ອ້າຍເວົ້າຫຍອກເດີ. ເຂົາເຈົ້າອັນອາຍຸສ່ຳກັນເດ້ນ້ອງໆນີ້. ເຈົ້ານອນພີ້ ເອົາເມົາເຄື່ອງ ເມົາເສື້ອຜ້າຢູ່ພີ້. ອາບນ້ຳແລ້ວ. ໂອ້ ລາວເປັນເອື້ອຍຄົນທີສອງເຈົ້າເນາະ ເປັນຄົນທີສອງເນາະ. ເອື້ອຍກົກຫັ້ນໄປໃສ? ເອື້ອຍກົກ ເອື້ອຍກົກຢູ່ລຸ່ມພຸ້ນ ປ່ອຍໃຫ້ເຈົ້າເຮັດວຽກ. ປ່ຽນກັນເຮັດບໍ່ ຫຼືແນວໃດ? ຮະ? ປ່ຽນກັນເຮັດ. ມີແຕ່ເຈົ້າເຮັດສ່ວນຫຼາຍ ເຮັດເຂົ້າ. ເພາະວ່າລາວມີເອື້ອຍຂອງລາວອີກເດ້. ໄປ ເຮົາໄປຄອບຄົວອີກຄອບຄົວໜຶ່ງ. ດຽວເລາະໄປຫາອັນຄອບຄົວ ອັນໄປຫາກຸ່ມຂອງນ້ອງອັນ ນ້ອງເສັງກ່ອນ ກັບນ້ອງກ້າ ນ້ອງຫວ້າເນາະ. ໂອ້ ໜັກເຕີບເດນີ້ ຂອງທີ່ວ່າເພິ່ນຫິ້ວນີ້. ນ້ອງໆມາເປັນອັນນາງເອກໃຫ້ ນາງເອກໜ້າກ້ອງ ນາງເອກໜ້າກ້ອງເດີນີ້ ເພິ່ນມາຫຼິ້ນນຳ. ຮູ້ຈັກບໍ່ເຮືອນນ້ອງເສັງຫະ? ຮູ້ເຮືອນນ້ອງເສັງຢູ່ຫວາ? ເຈົ້າຮູ້ຢູ່ເນາະ. ແຕ່ນຳກົ້ນມາຫາກບໍ່ກ້າ ບໍ່ກ້າມາຫຼິ້ນນຳ. ໂອ້ ຫຼັງນີ້ ໄປ ເຂົາເຈົ້າຢູ່ບໍ່? ຈ໊ະເອ ສະບາຍດີທຸກຄົນ ສະບາຍດີ ສະບາຍດີ ສະບາຍດີ. ອ້າວ ຄົນນີ້ມາລີ້ຢູ່ພີ້. ໂອ້ ຄົນງາມກວ່າໝູ່ມາລີ້ຢູ່ແຈພີ້. ຄົນງາມກວ່າໝູ່ເຂົາມາລີ້ຢູ່ແຈພີ້. ບໍ່ໃຫ້ເຫັນ. ໂອ້ ເມື່ອຍ. ພາກັນອາບນ້ຳຫຼືຍັງ? ນ້ອງນີ້ຄົນດຽວອາບນ້ຳ. ອາບແລ້ວບໍ່? ໄປຢືນຕາກຝົນຊື່ໆຕິ ນ້ອງນີ້ນີ້. ນ້ອງນີ້ກັບນ້ອງຄົນນັ້ນ. ນ້ອງຄົນນັ້ນລາວພັກຢູ່ບ່ອນນຳໃຜ? ເຈົ້າພັກຢູ່ເຮືອນຫຼັງໃດ? ຢູ່ນຳນ້ອງເລົ່າໝີ່ຫັ້ນບໍ່? ເອີ ຢູ່ນຳນ້ອງເລົ່າໝີ່. ອ້າຍເອົາອັນໝີ່ກັບປາກະປ໋ອງໃຫ້ນ້ອງເລົ່າໝີ່ແລ້ວ. ເລົ່າໝີ່ຢູ່ເຮືອນອາຢີນະ. ເປັນໃດນ້ອງວ່າ ແລ້ວອີກຄົນໜຶ່ງເດ ຄືບໍ່ເຫັນ? ກັບບ້ານລະ? ລາວບໍ່ໄດ້ມາຮຽນເຕ? ມາແຕ່ວ່າເມືອແລ້ວ. ເອີ ມື້ອື່ນລາວບໍ່ມາອີກບໍ່? ມື້ອື່ນລາວມາອີກບໍ່ ມື້ອື່ນ? ເອີ ຝາກມາໃຫ້ລາວເອົາເນາະ. ນ້ອງກາອາບນ້ຳແລ້ວ ນ້ອງກາ ໄປອາບຕອນໃດ? ອ້າຍຄືບໍ່ເຫັນວະ? ອ້າຍກໍນັ່ງຢູ່ອັນແຄມທາງຫັ້ນ. ເຈົ້າລັກໄປທາງໃດ? ອາບນ້ຳຝົນບໍ່? ອາບນ້ຳຝົນ ຝົນຕົກເມື່ອກີ້ນີ້ຫວາ? ໂອ້ໂຫ ມີຫຼາຍໆ ມີລົງຄລິບນ້ອງອັນ ນ້ອງກາລົງໄປ ມີແຕ່ຄົນຂໍເຟສ ມີແຕ່ຄົນຂໍເບີ. ຕ້ອງຂໍອະໄພເນາະ ນ້ອງກາເນາະ ບໍ່ມີໂທລະສັບໃຊ້ເນາະ. ມີໂທລະສັບໃຊ້ຢູ່ບໍ່? ບໍ່ມີ. ນ້ອງບໍ່ມີໂທລະສັບໃຊ້ເດີ ໝົດສິດຄົນທີ່ຈະຄຸຍກັບນ້ອງ. ອັນນີ້ບໍ່ແມ່ນວ່າມາຂາຍນ້ອງເດ້ ແລ້ວແຕ່ນ້ອງ ນ້ອງຊິເອົາໃຫ້ຫຼືບໍ່ໃຫ້ກໍຂຶ້ນຢູ່ກັບເຂົາເຈົ້າເນາະ. ແຕ່ຄຸຍກັນຮູ້ຈັກກັນໄວ້ຫັ້ນດີແລ້ວ ແຕ່ຖ້າຊິຟ້າວເອົາຜົວຫັ້ນ ແນະນຳບໍ່ໃຫ້ຟ້າວເອົາ ມັນຍັງນ້ອຍໂພດເນາະ. ເຈົ້າເດ ມີຜູ້ບ່າວແລ້ວບໍ່? ມີແຟນຫຼືຍັງນີ້ ຢູ່ນີ້ນີ້? ມີໃຜມີແຟນຢູ່ນີ້? ບໍ່ມີຈັກຄົນເນາະ ຍັງນ້ອຍຢູ່ເນາະ. ຢ່າຟ້າວມີ ຍັງນ້ອຍຢູ່. ນ້ອງວ່າຄົນດຽວເນາະ ມີເນາະ. ໂອ້ຍ ມື້ນີ້ງຽບໆ ນ້ອງອັນວ່ານີ້ ບໍ່ຄືມື້ນັ້ນ. ອ້າຍແຊັດຫາເຈົ້າຄືບໍ່ໄດ້? ຮະ ໂທລະສັບເສຍລະ? ມັນເສຍແບບໃດ? ມັນເພ ຫຼືວ່າມັນເຫ່ຍ? ມັນເສຍແບບໃດ? ມັນສັກ ມັນສັກບໍ່ເຂົ້າ? ສັກມັນເສຍ ມັນລັກ. ໂອ້ ເຂົາລັກ ເອົາສາກແບັດໄວ້ແລ້ວເຂົາລັກ. ສາກແບັດໄວ້ຢູ່ໃສ? ຢູ່ເຮືອນນີ້ແຫຼະ. ໂອ້ ສາກໄວ້ຢູ່ນີ້. ໂດຍ. ເອົາ ແລ້ວບໍ່ມີຄົນຢູ່ເຕ? ມີແຕ່ນ້ອງ. ເບິ່ງຫາ ຊິເຈົ້າຢູ່ກັນຈັກຄົນ? ສີ່ຫ້າຄົນ. ປ້າ ຄົນສີ່ຫ້າຄົນ ໂທລະສັບເສຍ ບໍ່ຮູ້ເມື່ອເລີຍ. ຕື່ນມາລະບໍ່ເຫັນນະ. ມື້ໃດ? ອາທິດນີ້ແຫຼະ ອາທິດໜ້າ. ມື້ວານນີ້ບໍ? ອາທິດນີ້ ອາທິດໜ້າ ອາທິດໜ້າບໍ? ມັນເສຍໃນອະນາຄົດ. ອາທິດກ່ອນນີ້ແຫຼະ. ເອີ ມັນເສຍມື້ວານ ມື້ຊືນ ມື້ໃດ? ວັນຈັນ ອັງຄານ ມື້ນີ້ວັນພຸດ. ອາທິດກ່ອນນີ້ແຫຼະ. ເອົາມາເຈີ ນີ້ບອກວ່າ ອ້າວ ອ້າຍ ມື້ອ້າຍມາຫາມັນເສຍຫຼືຍັງ? ມື້ອ້າຍມາຫາມັນຍັງບໍ່ທັນເສຍ ບໍ່ແມ່ນຕິ? ເອີ ມັນເສຍມື້ໃດກໍເວົ້າເອົາດີໆ ເອົາຈັກຢ່າງດູ ມັນເສຍມື້ນີ້ຫຼືມື້ວານ? ວັນພະຫັດ. ເອີ ວັນພະຫັດອາທິດຫຼັງເນາະ. ເອີ ເອີ ເຂົ້າໃຈຢູ່ ຄັນແບບນັ້ນນະ. ງົງໄດ໋ອ້າຍນະ. ເອີ ສົມພໍເນາະ ສົມພໍວ່າອ້າຍແຊັດຫາບໍ່ໄດ້ ພໍຄົນຢູ່ນຳກັນສີ່ຫ້າຄົນ ຄົນລັກໂທລະສັບບໍ່ຮູ້ເມື່ອ. ຊິເຈົ້າສັນນິຖານໄວ້ ຄິດວ່າເປັນໃຜ? ຄົນຢູ່ນີ້ ຫຼືວ່າເປັນຄົນບ່ອນອື່ນ? ຄົນຢູ່ຫໍພັກນີ້ເນາະ. ນ້ອງອັນວ່າລາວສັນນິຖານໄວ້ ສັນນິຖານວ່າຕ້ອງເປັນຄົນຢູ່ນີ້. ຖ້າບໍ່ແມ່ນຄົນຢູ່ນີ້ ເຂົາບໍ່ຮູ້ ເຂົາບໍ່ກ້າເຂົ້າມາດອກເນາະ. ແລ້ວໂທລະສັບເຫ່ຍແລ້ວ ບັດນີ້ບໍ່ໄດ້ໃຊ້ໂທລະສັບແລ້ວ. ໄປອີ່ຕົນເນາະ. ເອົາ ສູ້ໆເດີ ເປັນກຳລັງໃຈໃຫ້. ບໍ່ມີຫຍັງ ບໍ່ມີຫຍັງປອບໃຈ ມີແຕ່ອັນນີ້ນີ້ປອບໃຈ. ເອົານີ້ປອບໃຈ ເອົາໃຫ້ເຈົ້າ. ຂອບໃຈ ຂອບໃຈງາມໆແດ່ແມ່ ຂອບໃຈກໍໄດ້. ອັນນີ້ມີ ຢາກກິນໝີ່ສົ້ມຢູ່ບໍ່? ໂອ້ ມີແຕ່ໝີ່ໄວໆ ຈັບຂຶ້ນມາກໍໄດ້. ຈັກຫໍ່ລະ? ສອງ ສີ່ ຫ້າຫໍ່ເນາະ. ເອົາ ພໍດີ 10 ຫໍ່ ພໍດີຢູ່ໄດ້ຢູ່ດອກອາທິດນີ້ເນາະ. ໂດຍ ບໍ່ເປັນຫຍັງ. ຕັ້ງໃຈຮຽນເດີ.